ໜຶ່ງ ເອົາໃໝ່ ເອົາໃໝ່. ມາເດີ. ຂ້າພະເຈົ້າ ພັນເອກ ບຸນຈັນ ສີຫາວົງ ຫົວໜ້າກອງບັນຊາການທະຫານແຂວງອັດຕະປື ລາຍງານ ທ່ານ ເລັດ ໄຊຍະພອນ ກຳມະການສູນກາງພັກ ເລຂາຄະນະພັກແຂວງ ເຈົ້າແຂວງແຂວງອັດຕະປື ການຈັດການພິທີເປີດສູນອົບຮົມປີ 2023 ໄດ້ສຳເລັດ. ຂໍອະນຸຍາດເລີ່ມຕົ້ນ. ໄດ້ ທະຫານປະຕິບັດຕາມແຜນການ. ຮັບ. ຕອນເຈົ້ານ້ອງເປັນຜູ້ສັ່ງຈຸທຸງ ຜູ້ສັ່ງເຮັດໜ້າທີ່ ຕ້ອງໄປລະ. ເຮັດໃໝ່ ເຮັດໃໝ່ ເຮັດໃໝ່. ອ້າວ ຈຸທຸງເຂົາຈະຕີເຮົາເນາະ. ຄືວ່າແຂກຜູ້ໃຫຍ່ທັງໝົດໃນພິທີແມ່ນຕອນນີ້ລຸກຂຶ້ນເນາະ ລຸກຂຶ້ນເຮັດຈຸທຸງ. ລາກ່ອນ ພະຮັບເນາະ. ເຊົາ ເຊີນປະທານ ບັນດາທ່ານແຂກ ບັນດາສະຫາຍທັງໝົດປະຈຳທີ່. ຖືວ່າຕອນນີ້ພາເຂົ້າສູ່ພິທີການເນາະ ເຮົາຈະບໍ່ໄດ້ຜ່ານລາຍເອກະສານຕ່າງໆ ບັນດາສະຫາຍເນາະ. ທ່ານພາເຂົ້າສູ່ການຮັບແຂກຂອງສະໜາມເລີຍ. ການເດີນຂະບວນສວນສະໜາມຂອງກອງບັນຊາການທະຫານແຂວງໄດ້ເລີ່ມຕົ້ນ ເລີ່ມຕົ້ນ ເລີ່ມຕົ້ນ. ກໍຕະກອນຫ່າງກັນ 10 ແມັດ ໜ້າເດີນ.